ນເດີນທາງເລີ່ມຕົ້ນຂຶ້ນແລ້ວ. ສຸດຍອດ ອາກາດແມ່ງໂຄດດີເລີຍ ໂຄດດີສັດໆ ວິວສຸດຍອດຫຼາຍ. ໂອ້ ຟັງນະ ໝອກກຳລັງລົງ ພໍດີຂີ່ມາເມື່ອກີ້ນີ້ ໝອກໜາແທ້ໜາວ່າ ບໍ່ເຫັນທາງເລີຍເມື່ອກີ້ນີ້. ເຮົາຄ່ອຍໆມາ ເຮົາບໍ່ໄດ້ຖ່າຍ ຄິດວ່າຖ່າຍກໍຄືຊິບໍ່ເຫັນນະ ກໍເລີຍວ່າບໍ່ໄດ້ຖ່າຍໄວ້ນະ. ຢູ່ພຸ້ນນະ ໝອກລົງ ຂີ່ມາເມື່ອກີ້ນີ້. ຕອນນີ້ກຳລັງຊິເດີນທາງໄປ ອີ່ຫຍັງວະ ເຂົ້າໄປໃນຕົວເມືອງຂອງຜົ້ງສາລີ ເພາະວ່າເມື່ອຄືນນີ້ເຮົານອນຢູ່ອັນນະ ເມື່ອຄືນນີ້ເຮົານອນຢູ່ອັນ ອີ່ຫຍັງກໍວະ ບຸນເໜືອເນາະ. ມື້ນີ້ເຮົາຊິໄປຄ້າງຢູ່ອັນຜົ້ງສາລີ ຕົວເມືອງຜົ້ງສາລີວ່າຊັ້ນ. ໂອເຄ ໄປຕໍ່ກັນເລີຍ. ໂອ້ຍ ແມ່ນຊິວ່າມັນບໍ່ເຫັນທາງ. ມີໝອກລົງໜາ ໝອກໂຄດໜາ ໂຄດໜາເລີຍ. ດຽວເຮົາຄ່ອຍໆໄປ ມັນຊິມື່ນ ທາງໂຄ້ງທາງຫຍັງຄ່ອຍໆໄປເອົາ. ອຸ້ຍ ເດັກນ້ອຍເຮັດຫຍັງວະ? ຂາຍງົວ. ໝອກລົງ. ອຸ້ຍ ໂອ້ ຮອດແລ້ວ ຂຶ້ນແລ້ວ ຮອດແລ້ວ. ໂອ້ໂຫ. ມາ ໂທລະສັບມາ. ມັນແມ່ນຝົນອັນນີ້ ມັນໝອກ. ຈຳປາ ແຂວງຜົ້ງສາລີ. ຮອດແລ້ວ ຮອດແລ້ວ. ດຽວເຮົາມາເບິ່ງຫ້ອງພັກເນາະ ຢູ່ຜົ້ງສາລີ ວ່າຊິເປັນຈັ່ງໃດ. ກະແຈຢູ່ໃສວະ? ແຈນຳກູວະ? ເບິ່ງຫຍັງອອກມາ? ມາເບິ່ງຫຍັງຕໍ່? ຫ້ອງພັກ. ເອົ້າ ກະແຈເດ້. ນີ້ ລົງເວົ້ານຳກູ. ເອົ້າ ສຽວກະແຈຢູ່ໃສ? ໂອ້ຍ ມຶງເຮັດກົກ ກົກແກັກຢູ່ກີ້ນີ້. ເອົ້າ ໂອ້ ໂຄດແມ່ງ ມັນຢູ່ລຸມ. ເຢ້ ເຮົາມາຮອດລະ ຮອດຫ້ອງລະ. ໂອ້ ສຸດຍອດ. ມາສຽບໃສ່ນີ້ກ່ອນນະ. ຫ້ອງນ້ຳ ຫ້ອງນ້ຳ ໂອເຄ. ຂອງກູໂຕນີ້ນະ. ອຸ້ຍ ໂອ້ ໝອກລົງ. ໂອເຄ ດຽວ ຈັດເຄື່ອງກ່ອນ. ຄູ່ແຫຼະນີ້. ໂອເຄ ຕອນນີ້ເຮົາກໍມາຮອດຜົ້ງສາລີເນາະ. ດຽວນີ້ເຮົາກຳລັງຂີ່ລົດ ເຮົາມາຮອດຕົວເມືອງຜົ້ງສາລີ. ດຽວຂີ່ລົດໄປຊອກກິນເຂົ້າກັນ ຫິວເຂົ້າ ບໍ່ໄດ້ກິນເຂົ້າແຕ່ມື້ວານນີ້ ອົດ. ໂອ້ ເທ່ເວີຍ ຢູ່ລຸ່ມ. ໂອ້ ຕ້ອງມີຄົນເຄີຍຕົກຫັ້ນແຫຼະ. ເບຣກບໍ່ຢູ່ນີ້ ມັນຢູ່ຜົ້ງສາລີເວີຍ. ເບຣກນີ້ ນີ້ລະ ມາມື້ແລງນະ. ສະບາຍດີ ເຊັດໃໝ່ ມາລົດບໍ່ມານຳ. ນີ້ຫວາ ເອົາມານີ້ຫວາ ໜ້າຈະແມ່ນຢູ່ນີ້. ເຂົາຈະມາ ໂອ້ ຊິດເບັດ ເຂົາຈະມາຊິດເບັດ. ໂອເຄ ດຽວເຮົາພາເລາະເບິ່ງຕະຫຼາດ ເລາະເບິ່ງຂອງກິນ. ອັນນີ້ແມ່ນຫຍັງອັນນີ້? ຊຸບໜັງ ຊຸບໜັງ. ໂອ້ ມີຮອດ ແຊມ ແຊມ ທອດມັນຝຣັ່ງ. ດຽວແປັບໜຶ່ງເດີ. ໂອ້ ເຜັດດອງອັນນີ້. ແມ່ນລະ ເອົາບໍ່ ຊຸບໜັງ. ອັນນີ້ເອາະຫຍັງອັນນີ້? ອັນນີ້ເອາະຮອກ. ກະຮອກຫວາ? ແມ່ນແລ້ວ. ເດ້ ບໍ່ຖ້າໄປຊື້ກໍໄດ້ນີ້ ຢູ່ນີ້ກໍມີອັນນີ້. ກິນອັນເພິ່ນເອາະແລ້ວ. ຈະໃຫ້ເຂົາເຈົ້າເບິ່ງ. ກູກໍຊິເບິ່ງ ຖາມເບິ່ງອັນຫຼາຍໆອັນນີ້ແຫຼະ. ອັນນີ້ແມ່ນຫຍັງອະ? ອັນນີ້ຍອດໝາກຕອດ. ຮະ? ໃບໝາກຕອດ. ມັນກິນຢູ່ໃດ ມັນມີຊີ້ນຢູ່ໃນຫວາ? ຢູ່ນີ້ ຢູ່ນີ້ບໍ່ໃສ່ຊີ້ນ ມີແຕ່ຍອດໝາກຕອດ ມັນຕຳແລ້ວກໍຂົ້ວ ຂົ້ວແລ້ວກໍປີ້ງອີກ. ອໍ ບໍ່ເຄີຍກິນ. ອັນປີ້ງເທົ່າໃດ? ປີ້ງ 5000. 5000 ໂອເຄ ດຽວເຮົາກັບມາຊື້. ຈ້າເອ. ເອົາອັນນີ້ໃຫ້ໄມ້ໜຶ່ງ. ຮ້ານນີ້ໄກ່ 40 ປາຍ. ເດ ແຊມເອົານີ້ໃຫ້ກູແດ່ອັນໜຶ່ງ. ອັນນັ້ນແຫຼະ. ເອີ ເອີ. ດຽວເຮົາຖ້າຊື້ອີກ ຖ້າຊື້ອັນນ່າ ຖ້າຊື້ຫຍັງວະ ຊື້ລາບອີກຈັກໜ້ອຍໜຶ່ງກ່ອນ. ບັນຍາກາດ ດຽວມື້ແລງຊິພາຂຶ້ນນັ້ນແຫຼະ ດຽວມື້ແລງຊິພາຂຶ້ນໄປຫຼິ້ນນັ້ນແຫຼະ. ຫຍັງກໍເຂົາເອີ້ນພູຫຍັງກໍ ລືມຊື່ລະ ພູຫຍັງວະ ບໍ່ຈື່ລະ. ໂອເຄ ດຽວຊື້ຂອງກິນຕໍ່. ອັນນີ້ແມ່ນຫຍັງອັນນີ້? ອັນນັ້ນລາບໜຽວ. ຮະ? ລາບໜຽວນະ ລາບງົວ. ລາບງົວ. ເຈົ້າ. ເອົາອັນນີ້ໃຫ້ ຂາຍແນວໃດ? ຖ້ວຍ 20000. ຖ້ວຍໜຶ່ງ 20000. ເຈົ້າ. ຖ້ວຍໃຫຍ່ບໍ່ ຖ້ວຍນ້ອຍ? ນີ້ຖ້ວຍນີ້. ໂອ້. ເອົາອັນນີ້ໃຫ້ອັນຖ້ວຍໜຶ່ງ. ອັນນີ້ແມ່ນຫຍັງອັນນີ້? ປ່ຽນໃຫ້ລາວເດີ ກ້າວໄກແລ້ວກໍ ຕົວໃດ? ຕົວນັ້ນລາບສຸກ. ອັນນີ້ອັນນັ້ນຈ້ະ. ເອົາຕົວນີ້ ຕົວນີ້ສຸກບໍ່ດິບ? ອັນດິບເລີຍ. ດິບບໍ່? ເອີ ຕົວນີ້ຕົວສຸກ. ເອົາຕົວດິບນີ້ແຫຼະ ຕົວດິບ ລອງກິນເບິ່ງ ຕື່ມໃຫ້ຫຼາຍໆນະ. ຂົມ ເພຍຂົມນີ້ແຊບ. ມັກກິນຂົມໆ. ເພຍບ້ານເຮົານີ້ ເພຍສົດໆເລີຍເນາະ ບໍ່ໄດ້ກິນບ່ອນອື່ນ ເພຍເຂົາເຈົ້າຂົມ. ຕັກອີກຖ້ວຍໜຶ່ງ ຕັກໃຫ້ມັນເຕັມ. ເຕັມ ເຕັມຖ້ວຍຫັ້ນແຫຼະ ຕາມໂຕ. ຖ້ວຍນ້ອຍແຮງບໍ່ເຕັມອີກ. ເຕັມແລ້ວນະນີ້. ເອົາຕົວໃດຊິ? ຂອງໃຜ? ຂອງໃຜວະ? ຂອງນ້ອງແຫຼະ. ອໍ ໂດຍ. ເອົາແຕ່ນັ້ນແຫຼະ. ໂດຍ ເຂົາເຈົ້າຊື້ແດ່ລະ. ໂອເຄ ໂດຍ ຂອບໃຈ. ເຕັມເລີຍ. ເຢ້ ເຮົາໄດ້ຂອງກິນແລ້ວ ນີ້ເຮົາກໍຊິຍ່າງກັບເຂົ້າໄປກິນຢູ່ແຖວອັນນ່າ ຢູ່ແຖວຮ້ານຫໍພັກເຮົາ ຢູ່ອັນບ່ອນຫໍພັກ. ໂອເຄ. ກັນເລີຍ. ເອີຍ ນັ່ງກິນຢູ່ແຖວນີ້ບໍ່ໄດ້ຫວາ? ນັ່ງກິນຢູ່ແຖວນີ້ບໍ່ໄດ້ຫວາ? ເຂົາເຈົ້າບໍ່ມີບ່ອນນັ່ງຫວາ? ເອົາບໍ່? ນັ່ງຢູ່ນີ້ເນາະ. ອັນນັ້ນວ່າຕ້ອງໄດ້ເຊັນກ່ອນເດ້. ນັ່ງຢູ່ນີ້ແຫຼະ. ນັ່ງຢູ່ນີ້ແຫຼະ. ເອີ ມັນຈຶ່ງສະບາຍເຮົາ. ປານິນ. ໂອເຄ ດຽວເຮົາມານັ່ງກິນເຂົ້າ ດຽວເຮົາມານັ່ງກິນເຂົ້າຢູ່ນີ້ເນາະ ເອົາບັນຍາກາດ. ໂອເຄ. ເອີ ສຽບງາມເດີ ຄວັນໄຟ. ໂອເຄ ຫຼັງຈາກເຮົາກິນເຂົ້າແລ້ວ ເຮົາກໍຊິໄປຊອກເລາະນອນກັນ. ອີ່ມແລ້ວເດ້. ໄປ ໄປເລີຍ. ມື້ນີ້ເຮົາມີໂຊເຟີ ໂຊເຟີປະຈຳ. ໄປໃສກັນ? ໄປໃສກັນ? ຕ້ອງແມ່ນໝໍທຳ. ໂອ້ ສຸດຍອດ. ບໍ່ເປັນຕາ. ໂອ້ ມັນເລັ່ງບໍ່ຂຶ້ນເລີຍ. ຂີ່ໄວ. ໂອ້ ຂຶ້ນຄ່ອຍ. ມັນເລັ່ງບໍ່ຂຶ້ນເລີຍວ່າລົດຄັນນີ້. ເບິດ ເບິດ ເບິດ. ໂອ້ ເກືອບບໍ່ຂຶ້ນເນາະ ມັນເປັນຄ່ອຍ. ຂຶ້ນອີກບໍ່ນີ້? ຂຶ້ນ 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 ເກືອບຕົກ. ໂອ້ ອັນນີ້ເປັນພູ ຂີ່ຂຶ້ນພູນີ້ຫວາ. ເກືອບຕົກລົດມື້ນີ້. ຂຶ້ນໄປເລື້ອຍໆ. ໂອເຄ. ໂອ້ຍ ເປັນໄງບໍ່ວະ? ໂອ້ ມີວັດຈີນນະ. ບໍ່ຮູ້ວ່າຂຶ້ນ. ອໍ ອາກາດໂຄດເຢັນເລີຍ ອາກາດຕອນນີ້ ເຢັນໆ ໜາວໆ. ອັນນີ້ເຂົາຂຶ້ນໄປໃສວະ? ບໍ່ຮູ້ທາງ ຂີ່ຂຶ້ນມາເລື້ອຍໆ. ດຽວຈັກໜ່ອຍຈອດຖາມທາງເຂົາເຈົ້າກ່ອນ. ໂວ້ວ ໜ້າຈະຂຶ້ນໄປທາງພູຟ້າທາງນີ້ ແຕ່ບໍ່ແນ່ໃຈ. ດຽວຈອດຖາມເຂົາເຈົ້າກ່ອນ. ອໍ ໝອກ ໝອກຄຶ້ມໝົດເລີຍ ຄືຊິບໍ່ເຫັນຫຍັງເລີຍ ຂຶ້ນໄປກັນເລີຍ. ຮອດທາງໜ້າແລ້ວ ດຽວຖາມທາງເຂົາເຈົ້າກ່ອນ. ມີປ້ຳນ້ຳມັນ. ອັນນັ້ນຂໍຖາມທາງແດ່ ພູຟ້າຂຶ້ນນີ້ບໍ່? ກາຍມາແລ້ວ ເອີ ກາຍເທິງແລ້ວກໍໄປ ແລ້ວມີ ຕົວນີ້ນີ້ບໍ່? ໄປແລ້ວກໍມີທາງດຽວ ໄປທາງດຽວກໍຢູ່ຝັ່ງນີ້ແຫຼະ ໄປທາງນັ້ນຄືທາງພູຟ້າ ຄືທາງພູຟ້າ. ເຂົາເຈົ້າມີປ້າຍຂຽນບອກບໍ່? ເອີ ມີ. ອໍ ໂອເຄ ໂດຍໆ ຂອບໃຈ. ຂຶ້ນນີ້ເນາະ. ໄປແລ້ວກໍທາງຂວາ ຂຶ້ນນີ້ເນາະ. ໂອເຄ ເມື່ອກີ້ນີ້ຖາມທາງເຂົາເຈົ້າ ເຂົາເຈົ້າວ່າພູຟ້າຂຶ້ນມາ ມາເບິ່ງ ຄັນຢາກເຫັນວິວເມືອງຜົ້ງສາລີແລ້ວຂຶ້ນມາເບິ່ງທາງພູຟ້າ ແຕ່ວ່າບໍ່ຮູ້ທາງ ກໍເລີຍວ່າໄປແວະຖາມເຂົາເຈົ້າເບິ່ງ. ອາກາດເຢັນໆ ໃນເວລາຕອນ 5 ໂມງເນາະ 5 ໂມງ 6 ໂມງ. ໂອ້ ດີໆໆໆ ເຫັນແທ້ ເຫັນແທ້ ດີໆ. ຄັນຈອດຢູ່ນີ້ໄດ້ບໍ່ວະ? ດຽວໆໆ ຈອດຢູ່ນີ້. ໂອ້ ອັນນີ້ຈະເປັນອີກມຸມໜຶ່ງ ຕົວນີ້ເປັນອີກມຸມໜຶ່ງ. ເກດີເວີຍ ດຽວໆ ເປັນທາງໜ້າ. ດຽວເຮົາໄປຕໍ່. ໂອ້ ເປັນຫວັດ ບອກເລີຍວ່າເປັນຫວັດແນ່ນອນ. ອາກາດມັນເຢັນໆ ພໍດີຢູ່ນະ ມັນບໍ່ໜາວ ແລ້ວກໍບໍ່ໜາວແບບໜາວຈົນແບບເຮົາສັ່ນເຮົາຫຍັງຫັ້ນນະ ແບບມັນເຢັນໆຢູ່. ໂອ້ ມີຮ້ານເຂົ້າປຽກ ໂອ້ ສຸດຍອດ. ຢາກໃຫ້ວຽງອາກາດເປັນແນວນີ້ເດ້ເນາະ. ຄັນໄດ້ແນວນີ້ຄືຊິດີ. ໂອ້ ເດ ຕາເວັນກຳລັງຊິຕົກດິນ. ຂຶ້ນມາແລ້ວມັນ ອໍ ເບິ່ງໝອກຢູ່ເທິງມັນເຕັມເລີຍ. ທາງຂຶ້ນພູຟ້າ ໂອເຄ ທຸກຄົນ ເຫັນແລ້ວນີ້ ທາງຂຶ້ນພູຟ້າ. ເກືອບຫຼົງທາງເນາະ. ໂອ້ ໂອ້ ມັນເປັນທາງຄ້ອຍ. ເອີຍ ຄວາມຈິງຍ່າງຂຶ້ນ ອັນນັ້ນ ຍ່າງຂຶ້ນມາກໍໜ້າຈະໄດ້ໃນຄົນ ສຳລັບຜູ້ໃດທີ່ວ່າຢາກອອກກຳລັງກາຍນີ້ ມາຍ່າງຂຶ້ນກໍໄດ້ ສະບາຍໆ. ລົດໃຫຍ່ເພິ່ນໜ້າຈະບໍ່ໃຫ້ເອົາຂຶ້ນມາເນາະ ໜ້າຈະມີແຕ່ລົດຈັກຂຶ້ນມາໄດ້ ເພາະວ່າເບິ່ງຈາກທາງແລ້ວມັນເປັນທາງນ້ອຍ ຄັນຖ້າລົດສວນກັນນີ້ມັນຄືຊິໄປບໍ່ໄດ້ເລີຍ. ໂອ້ຍ ຄວາມຊັນ ຄວາມຊັນ. ອໍ ເລີ່ມເຫັນໝອກລະ. ເບິ່ງ ເຫັນລະ ເລີ່ມໝອກ ເລີ່ມໝອກ ເລີ່ມລົງຫຼາຍລະ ທາງກະຊັນຂຶ້ນ ຊັນຂຶ້ນ. ໂອ້ ໂອ້ ໂຕນີ້ໂຄ້ງຊັນອີ່ຫຼີໂຕນີ້. ເບິ່ງໝອກ ສັງເກດເບິ່ງໝອກ. ບໍ່ຮູ້ວ່າມີຄົນຂຶ້ນມາຫຼືບໍ່ເນາະ ແຕ່ວ່າອັນນີ້ ປັດຈຸບັນນີ້ຂີ່ຂຶ້ນມານີ້ຄົນດຽວເນາະ ຂີ່ຂຶ້ນມາຄົນດຽວ 6 ໂມງຍັງ ຂີ່ຂຶ້ນມານີ້ 6 ໂມງຍັງແລ້ວເນາະ. ບໍ່ຮູ້ວ່າອັນນີ້ຊິມີຄົນຢູ່ເທິງຫຼືບໍ່ ຫຼືວ່າເຂົາລົງໄປເບິດແລ້ວ ຫຼືຂຶ້ນມາອັນນັ້ນພຸ້ນບໍ ຂຶ້ນມາຄ່ຳພຸ້ນບໍ. ລົງໄປນີ້ມືດແນ່ນອນເນາະ ລົງໄປນີ້ເນາະ ເພາະວ່າດຽວນີ້ ໂອ້ ໝອກ ເພາະວ່າດຽວນີ້ນີ້ 6 ໂມງຫັ້ນນະ 6 ໂມງຍັງລະ. ທາງຕັດໄມ້ລ່າສັດນະ ເຫັນບໍ່? ໂອ້ ຄືແບບ ເຂົ້າໃຈຟີລເລີຍ ແບບໝອກລົງ ລົງຢູ່ໃນປ່າ ແລ້ວເຮົາຢູ່ໃນປ່ານະ ແບບ ພຸ້ນນະ ອໍ. ເອົາຕົງໆເລີຍເນາະ ຄັນນັ້ນນະຂຶ້ນໄປແລ້ວບໍ່ມີຄົນຢູ່ນີ້ ວັນລົງມານີ້ຄ່ຳແນ່ນອນ ມືດອີກ ແລ້ວກະຢ້ານ. ເບິ່ງຕົວຈິງວ່າຊິມີຄົນຢູ່ເທິງຫຼືບໍ່ເນາະ. ບາງເທື່ອເຮົາລົງມາ ເຮົາອາດຈະມີໝູ່ລົງມານຳເນາະ ແຕ່ວ່າຕອນນີ້ນີ້ໃຫ້ລົງມາຜູ້ດຽວນີ້ ຄັນວ່າມືດນີ້ລົງມາຜູ້ດຽວນີ້ກໍບໍ່ຢາກກ້າເນາະ ຄືຢ້ານເລີຍນະ. ເຮີ້ຍ ຮອດແລ້ວ ຮອດແລ້ວ ເຫັນແລ້ວ ເຫັນປາຍທາງໄກໆແລ້ວ ຮອດແລ້ວ. ໂອ້ ມີທະຫານຢູ່ ມີຕຳຫຼວດຢູ່. ເຮີ້ຍ ເອົາຫຍັງບໍ່ແມ່ນ. ອັນນີ້ເພິ່ນຍັງໃຫ້ຂຶ້ນຢູ່ບໍ່? ອໍ ເອົາລົດໄວ້ ເອົາລົດຂຶ້ນໄປກັນ. ອໍ ໂດຍໆ ມີອັນຈ່າຍຢູ່ນີ້ບໍ່ເຈົ້າ? ອໍ ໂດຍໆ ທັງລົດທັງຄົນ. ໂດຍໆ. ດຽວເຮົາຈ່າຍເງິນກັນເນາະ. ຈ່າຍນຳອ້າຍບໍ່ເຈົ້າ? ອໍ ໂອເຄ. ຢູ່ທີ່ປ້າເລີຍ. ເອົາຕົວນີ້ຈ່າຍກໍໄດ້. 246. ເທົ່າໃດພໍ່ ຄ່າປີ້? ເຈົ້າມາແຕ່ວຽງຕິ? ໂດຍ ແມ່ນລະ. ອໍ ໂດຍ ເປັນ 8000 ເນາະ. ສອງ ສີ່ ແປດ ໂອເຄ. ຂອງເຮົາຈັກຄົນ? ສີ່ຄົນ. ໂດຍ ຂອບໃຈເດີ. ສີ່ຄົນ 8000 ເນາະ. ອ້ວນ ເອົາລົດນີ້ຂຶ້ນມາຫວາ? ແມ່ນແຫຼະ. ຂຶ້ນມາທາງນີ້ນີ້ຫວາ? ແມ່ນແຫຼະ. ໂອ້ ໄດ້ເສີຍເນາະ. ອັນນີ້ວ່າ ອັນນັ້ນໄດ້ວ່າ ລົດໃຫຍ່ຂຶ້ນບໍ່ໄດ້ວ່າຊັ້ນ. ໄດ້ເນາະ. ເສຍເງິນແລ້ວຂຶ້ນໄດ້ແລ້ວເນາະ. ໂອເຄ ດຽວຂອບໃຈເດີ. ຂີ່ຂຶ້ນທາງນີ້ເລີຍບໍ? ໂອ້ ໄດ້ປົດປ້າຍອັນນັ້ນລົງເນາະ. ຂອບໃຈເດີ. ໂອເຄ ເຮົາກະເສຍເງິນເນາະ. ຄັນຖ້າວ່າລົດຈັກ ເຮົາກໍຕ້ອງໄດ້ເສຍເງິນ 5000. ເອົ້າ ອັນນີ້ເພິ່ນປົດຢູ່ໃສ? ໂອ້ ເພິ່ນມີສາຍໜຶ່ງວ່າເດີ ພຸ້ນໆ. ໂອ້ ອັນນີ້ເພິ່ນກັ້ນເຮົານະ ເພິ່ນມີສາຍໜຶ່ງໄງ. ເພິ່ນວ່າດຽວໃຫ້ ເອີຍ ດຽວເກັບເງິນເກັບຫຍັງແລ້ວກ່ອນ ແລ້ວຈຶ່ງຂຶ້ນ ເພິ່ນວ່າ. ເພິ່ນກັ້ນເຮົາໄວ້ສາຍ ພຸ້ນເດ້. ເພິ່ນນັ້ນກັ້ນມາແຕ່ເຮືອນພຸ້ນເດ້ ສາຍກັ້ນ ເພິ່ນດຶງມາແຕ່ເຮືອນ ປ່ອຍມາແຕ່ເຮືອນພຸ້ນເດ້. ເດ້ ເພິ່ນປ່ອຍລະ. ອູ້ ຢູ່ເຮືອນພຸ້ນ ບ່ອນເຮົາເສຍເງິນມື້ກີ້ນີ້ແຫຼະ ເພິ່ນກັ້ນໃຫ້. ນີ້ ຍ່າງຂຶ້ນຂັ້ນໄດກໍໄດ້ ຂີ່ລົດຂຶ້ນກໍໄດ້ເນາະ ແຕ່ວ່າເຮົາຂໍຂີ່ລົດຂຶ້ນດີກວ່າ ເພາະເບິ່ງຈາກສະພາບແລ້ວມັນຄືຊິຍັງໄກອີກ. ໂອເຄ ສຳລັບໃຜຊິມາຫຼິ້ນເນາະ ຜົ້ງສາລີພູຟ້າເນາະ ຄ່າລົດຈັກຂຶ້ນກັບຄົນກໍເປັນຄົນ 5000 ເນາະ ລົດຈັກ 3000 ພໍດີເປັນ 8000 ລົດໃຫຍ່ຄັນໜຶ່ງ 10000 ແມ່ນບໍ່ວ່າ ໄດ້ຍິນເພິ່ນເວົ້າມື້ກີ້ເນາະ. ຄັນຖ້າວ່າຂໍ້ມູນຜິດພາດກໍຂໍໂທດຂໍອະໄພເນາະ. ໄດ້ຍິນເພິ່ນເວົ້າມື້ກີ້ລົດໃຫຍ່ຄັນໜຶ່ງ 10000 ເນາະ ແລ້ວກໍຄົນຜູ້ລະ 5000. ມື້ກີ້ນີ້ຂ້ອຍເວົ້າວ່າ ອັນນ່າ ລົດໃຫຍ່ຂຶ້ນບໍ່ໄດ້ ແຕ່ວ່າເພິ່ນເອົາຂຶ້ນມາໄດ້ເນາະ ເພາະວ່າຂ້ອຍ ສົງໄສຂ້ອຍບໍ່ເຄີຍເຫັນເດ້ ຂ້ອຍຂີ່ຂຶ້ນມາແລ້ວບໍ່ເຄີຍເຫັນ. ໂອເຄ ແຕ່ກະ ອໍ ຂ້ອຍເລີ່ມເຫັນລະ ແຕ່ກະຢ່າງໜ້ອຍເຮົາກໍມີໝູ່ຢູ່ເທິງເນາະ ເພິ່ນຂີ່ລົດໃຫຍ່ມາ ມີໝູ່ຢູ່ເທິງ. ເລີ່ມເຫັນໂຕເມືອງລະຕອນນີ້ ດຽວຂຶ້ນໄປສຸດໆ ແລ້ວຊິໃຫ້ເບິ່ງອີກບາດໜຶ່ງ. ໂອ້ ທາງຊັນຫຼາຍ ຊັນຫຼາຍ ພຸ້ນນະ ຂຶ້ນໄປນີ້ກໍບອກກັນຊັນ. ໂອ້ ດຽວໆໆ ຈອດກ່ອນ ຈອດກ່ອນ. ດຽວຂຶ້ນໄປເຈີກັນຢູ່ເທິງເລີຍເນາະ ເພາະວ່າທາງມັນຊັນຫຼາຍ ຊິໄດ້ອັນນະ ຂັບ ຊິໄດ້ຈັບສອງມືຂັບຂຶ້ນໄປ ຈັບມືດຽວມັນບໍ່ໄຫວເດ້. ເບິ່ງແຕ່ປ່ອຍລົດນີ້ມັນຍັງໄຫຼໆໆໆລົງລະ. ໂອເຄ ເຈີກັນຢູ່ເທິງເລີຍ. ເປັນຫຍັງວະ? ໜ້າຈະຮອດແລ້ວຕິວະນີ້. ໂອ້ ໜ້າຈະຮອດແລ້ວເນາະ. ມັນ ໂອ້ ເປັນອັນນັ້ນ ເປັນພະທາດຢູ່ເທິງນີ້ເນາະ. ອັນນີ້ບໍ່ຮູ້ເລີຍວ່າເປັນພະທາດເນາະ. ຂີ່ເຂົ້າໄປໄດ້ບໍ່ວະ? ອໍ ເປັນພະທາດ. ໂອ້ ນີ້ກໍເປັນ ໂອ້ ງາມໆໆໆ ແຕ່ວ່າຂາວປິກ. ດຽວໆ ຈອດລົດກ່ອນແປັບໜຶ່ງ. ອໍ ຝັ່ງນີ້ເປັນພະທາດເນາະ ບໍ່ຮູ້ວ່າພະທາດຫຍັງ ນີ້ກໍບໍ່ຮູ້. ດຽວຈັກໜ້ອຍເຮົາມາກາບເນາະ ໄປເບິ່ງອັນນີ້ກັນ. ລືມບອກ ມີຂ້ອຍຜູ້ດຽວ. ໂອ້ ສຸດຍອດເລີຍ ຄັນຖ້າບໍ່ມີໝອກ. ຕອນນີ້ໝອກມັນລົງຫຼາຍໂພດ ເພາະວ່າດຽວນີ້ ໂອ້ ພໍດີ 6 ໂມງເຄິ່ງ ຂຶ້ນມາພໍດີ 6 ໂມງເຄິ່ງເລີຍ. 6 ໂມງເຄິ່ງ ໝອກມັນຫຼາຍ. ເສຍດາຍມາຜູ້ດຽວ ມາຜູ້ດຽວກໍຕ້ອງໄດ້ຕັ້ງກ້ອງ. ດຽວຂໍກາບອັນນີ້ກ່ອນເນາະ. ໂອເຄ. ໂອເຄ ເຮົາຂຶ້ນມາແລ້ວເນາະ ກະເບິ່ງວິວໜ້ອຍໜຶ່ງ ແລ້ວກະຄິດວ່າຈັກໜ້ອຍກະຊິລົງໄປແລ້ວ ເພາະວ່າມັນບໍ່ເຫັນຫຍັງເລີຍເນາະ ເພາະວ່າມັນມືດເບິດ ອັນນ່າ ໝອກມັນລົງຫຼາຍໂພດ ມັນກະເລີຍບໍ່ເຫັນຫຍັງຫັ້ນນະ. ດຽວມື້ອື່ນ ຄັນຖ້າວ່າມີເວລາຊິຂຶ້ນມາອີກ ຄັນຖ້າວ່າບໍ່ມີເວລາກະ ຊິບໍ່ໄດ້ຂຶ້ນມາ. ແຕ່ວ່າເບິ່ງ ຂະໜາດເບິ່ງຊ່ຳນີ້ກໍຍັງຮູ້ແລ້ວວ່າງາມເນາະ, ຂະໜາດເບິ່ງຕອນທີ່ແບບວ່າມັນບໍ່ມີໝອກມີຫຍັງຫັ້ນນະ ອາດຈະງາມ ເຫັນຕົວເມືອງຊັດແຈ້ວນະ ເຫັນໝົດເລີຍ. ແຕ່ວ່າໄລຍະນີ້ກໍຈະເຫັນຢູ່ໜ້ອຍໜຶ່ງລະ ໄລຍະນີ້ ແຕ່ວ່າມັນກໍບໍ່ຄ່ອຍໂອເຄ ແບບມັນບໍ່ເຫັນຄັກຫັ້ນນະ ມັນມືດ ມັນມົວໝອກ ມັນຫຍັງ. ສ່ວນອັນນີ້ກໍຈະເປັນພະທາດ ບໍ່ຮູ້ວ່າພະທາດຫຍັງ ແຕ່ວ່າໜ້າ ເມື່ອກີ້ນີ້ກໍໄດ້ກາບໄຫວ້ແລ້ວເນາະ. ຕອນນີ້ດຽວພາຍ່າງອ້ອມ ຍ່າງອ້ອມເບິ່ງນະວ່າເປັນແນວໃດ. ດິວ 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 ອຸ້ຍ ອຸ້ຍ ໂອ້ ອັນນີ້ໃໝ່ ຫ້າມຖິ້ມຂີ້ເຫຍື້ອຊະຊາຍ ຫ້າມຕັດໄມ້ ລ່າສັດທຸກປະເພດ. ໂຕນີ້ເນາະ ໂຕນີ້ໜ້າຈະເປັນທາງຂຶ້ນ ໂຕນີ້ໜ້າຈະເປັນທາງຍ່າງຂຶ້ນ. ໂອ້ ໜ້າຈະເປັນທາງຍ່າງຂຶ້ນມາສະໄໝແຕ່ກີ້ນະ. ເບິ່ງຈາກອັນທີ່ເພິ່ນເຮັດນີ້ ຄິດວ່າໜ້າຈະສ້າງຂຶ້ນມາດົນ ໜ້າຈະດົນແລ້ວ. ແລ້ວກໍເບິ່ງພະທາດນີ້ກໍໜ້າຈະດົນແລ້ວ ບໍ່ຮູ້ວ່າໃນປີໃດເນາະ ເພາະວ່າເຮົາໄປເບິ່ງອ່ານປະຫວັດເມື່ອກີ້ນີ້ກໍບໍ່ບອກວ່າປີໃດ ເພາະວ່າບໍ່ເຫັນ ເຫັນແຕ່ວ່າເພິ່ນສ້າງ ອີ່ຫຍັງເກາະ ບ່ອນເບິ່ງນີ້ ວ່າສ້າງປີ 2019 ນີ້ແຫຼະ ຫາກໍສ້າງແລ້ວເດືອນ 3 ເດືອນ 3 ເດືອນ 5 ແລ້ວ. ຕົວນີ້ ຕົວທີ່ອອກໄປເບິ່ງເມື່ອກີ້ຈະບໍ່ມີເນາະ ເພິ່ນສ້າງຂຶ້ນມາໃໝ່ຕົວນີ້. ດຽວພາຍ່າງອ້ອມເບິ່ງ. ຍ່າງຮອບໜຶ່ງເນາະ ແລ້ວກໍຊິກັບ. ເປັນບ່ອນຈອດລົດ ຄົນດຽວເລີຍມື້ນີ້ ບໍ່ມີໃຜຂຶ້ນມາເລີຍ. ເມື່ອກີ້ນີ້ແມ່ເພິ່ນຂຶ້ນມາ ເພິ່ນກໍລົງໄປລະ. ພວກແມ່ພວກ ທ່ຽວລົງເນາະ ຈັກໜ້ອຍມັນຊິຄ່ຳ. ໂອ້ ດຽວນີ້ມັນ 7 ໂມງ 7 ໂມງຫຍັງລະ. ແປກເວີຍ 7 ໂມງຫຍັງລະ ຍັງບໍ່ມືດ. ບໍ່ແມ່ນບໍ່ມືດ ມັນກໍມືດ ມືດລົງແດ່ແລ້ວຫັ້ນແຫຼະ ແຕ່ວ່າອັນເຮົາເບິ່ງນີ້ມັນກໍຍັງ ຄືວ່າຍັງແຈ້ງຢູ່ ແຕ່ວ່າເຮົາລົງໄປນີ້ແນ່ນອນວ່າຕ້ອງມືດພຸ້ນນະ. ໝອກທັ່ງເຂົ້າມາ. ໂອເຄ ດຽວຊິລົງໄປກ່ອນບັດນີ້ ຂໍປິດຄລິບມື້ນີ້ເລີຍເນາະ. ໂອເຄ ບາຍ ລົງໄປລະ ທຣິບພູຟ້າ. ໂອເຄ ບາຍ. ອາດຈະບໍ່ໄດ້ເຫັນພາບງາມໆນະ ເພາະວ່າໝອກມັນຂຶ້ນຫຼາຍ ສັງເກດເບິ່ງ ໝອກມັນຂຶ້ນຫຼາຍ. ໂອເຄ ບາຍ.